ສະບາຍດີທຸກຄົນເນາະ ມື້ນີ້ກໍເປັນມື້ວັນທີ 27 ເນາະ ແຕ່ວ່າເຊື່ອວ່າຄລິບນີ້ໜ້າຈະໄດ້ລົງຢູ່ທີ່ປະມານ 31 ຫຼືວ່າທີ 1 ພຸ້ນແຫຼະເນາະທຸກຄົນເນາະ. ເນາະ ມື້ນີ້ກໍຕາມ FC ທີ່ຄອມເມັນກັນເຂົ້າມາເນາະວ່າຂໍອັນນຳໃຊ້ອິນດິເຄເຕີ TAR ເນາະ Fast ຕົວນີ້ເອົາໄປທົດລອງກັບ TRX ແດ່ເນາະ ເປັນກຣາຟ ຫຼືວ່າເປັນຫຼຽນທີ່ມີຄວາມຜັນຜວນທີ່ສຸດເນາະ. ຫັ້ນ ກ່ອນອື່ນເນາະ ນ້ຳຕ້ອງບອກວ່າຫຼຽນຕົວນີ້ນ້ຳກໍໄດ້ມາເບິ່ງເນາະ ໂດຍສ່ວນຕົວບໍ່ເປັນຄົນທີ່ບໍ່ຄ່ອຍມັກເທຣດເນາະ ແຕ່ບາງຄົນກໍເກັ່ງເນາະໃນການເທຣດຫຼຽນນີ້ ສາມາດສ້າງກຳໄລໄດ້ຫຼາຍເນາະ ແຕ່ວ່າສຳລັບຕົວເອງນີ້ ຮູ້ສຶກບໍ່ຄ່ອຍມັກປານໃດເນາະ ມັນຜັນຜວນແຮງເກີນໄປເນາະ ແລ້ວກໍຕື່ນເຕັ້ນຫຼາຍເກີນໄປເນາະ ວ່າງ່າຍໆຊະເນາະ. ມື້ນີ້ກະງົບຢູ່ 180 ປາຍຫຼຽນນີ້ເນາະ ກະຖືວ່າຖ້າເສຍກະຢ່າມັນເນາະ ກະເປັນກຳໄລແລ້ວແຫຼະເນາະ. ນຳຖືຊະວ່າງົບຕົວນີ້ເອົາເປັນງົບມາຕັ້ງຕົ້ນການເຮັດຄລິບເນາະ ຖ້າກຳໄລກະດີເນາະ ຖ້າເສຍກະບໍ່ເປັນຫຍັງເນາະ. ກະຖືວ່າຕົວເອງຍອມຮັບຄວາມສ່ຽງໄດ້ຊະເນາະ ເພາະວ່າກ່ອນຈະຕັດສິນໃຈເນາະ ໃນການລອງເທຣດເບິ່ງເນາະ ກໍຈະເທຣດລາກຍາວໆໄປເບິ່ງເນາະ ຈັກ 30 ນາທີເບິ່ງເນາະ. ຖ້າຄລິບນີ້ກະອາດຈະໄດ້ແບ່ງເປັນຫຼາຍໆ EP ໄປເນາະ ຖ້າວ່າມັນຍາວຫັ້ນນະ ແຕ່ວ່າຈະລອງເທຣດເບິ່ງ 30 ນາທີ ຈະລອດຫຼືວ່າຈະລ່ວງເນາະ ດຽວມາເບິ່ງກັນເນາະ. ກ່ອນອື່ນເນາະ ນຳຈະຕັ້ງຄ່າມັນ ATR ຢູ່ປະມານ 5 ກ່ອນເນາະ ຖ້າວ່າມັນເສຍ ຫຼືມັນຍັງຜັນຜວນຢູ່ເນາະ ນຳຈະປັບລົງມາປະມານ 3 ເນາະ ແຕ່ຖ້າເບິ່ງ ຖ້າມັນຍັງບໍ່ເວີກອີກ ຍັງເສຍຫຼາຍເກີນໄປ ກໍຈະປັບລົງມາ 2 ເນາະ. ດຽວມາລອງເບິ່ງກ່ອນເນາະ. ກະຫຼາຍຄົນອາດຈະເຫັນແລ້ວແຫຼະເນາະ ເກກໍລອງຊິມໄປອໍເດີໜຶ່ງ ກະປັບຕັ້ງຄ່າໄວ້ທີ່ 5 ກະຖືວ່າ ສຳລັບນຳ ນຳຮູ້ສຶກວ່າມັນເປັນຫຼຽນທີ່ສຳລັບຕົວເອງຊະ ເຮົາຍັງສ້າງກຳໄລໄດ້ຍາກເນາະ. ສະນັ້ນຄລິບນີ້ກະໃຜທີ່ເຂົ້າມາເບິ່ງຄລິບນີ້ກະ ໃຜທີ່ບໍ່ມັກເນາະ ໃນຫຼຽນທີ່ມັນຜັນຜວນ ກໍສາມາດຍ້ອນໄປເບິ່ງຫຼາກຫຼາຍ EP ເນາະ ໃນຫຼຽນທີ່ວ່າຕົວເອງຖະໜັດ ເອົາຊັ້ນຊະເນາະ. ກະທຸກໆການເທຣດ ຫຼືວ່າການລົງທຶນມັນມີຄວາມສ່ຽງເນາະ. ຄລິບນີ້ກະເປັນເນື້ອຫາການແຊ ການແບ່ງປັນເນາະ ຄວາມຮູ້ເນາະ ຕາມທີ່ວ່າ FC ຂໍກັນເຂົ້າມາເນາະ ແລ້ວກະພາກັນຄອມເມັນກັນ ແລ້ວກະໄດ້ສະຫຼຸບອອກມາເນາະ. ໂອເຄເນາະ ກະຊິມາເບິ່ງເນາະ ແຕ່ວ່າຄລິບນີ້ກະບາງທີກະປ່ອຍໆໄປເນາະ ກະຊິບໍ່ໄດ້ເວົ້າວ່າ ເປັນຫຍັງຕ້ອງເຂົ້າອໍເດີເນາະ ເພາະວ່າຫຼາຍຄົນກໍໜ້າຈະເຫັນເນາະ ການນຳໃຊ້ອິນດິເຄເຕີຂອງ ATR ຕົວນີ້ເນາະ ຖ້າມັນຊີ້ຂຶ້ນນຳກະເຂົ້າອໍເດີບາຍເນາະ ມັນຊີ້ລົງກະພຽງແຕ່ເຂົ້າອໍເດີເຊລເນາະ. ແລ້ວກະສ່ວນການບໍລິຫານທຶນເນາະ ກະຕາມສົມຄວນເນາະ ຕາມທີ່ວ່າແຕ່ລະຄົນເບິ່ງແລ້ວຮູ້ສຶກວ່າ ມັນຄັກລະເນາະ ຫຼືວ່າຕົວເອງຮູ້ສຶກວ່າມັນເວີກລະ ຈັ່ງຊີ້ກະປະມານນັ້ນເນາະທຸກຄົນເນາະ. ດຽວເຮົາຈະມາຕັດສິນໃຈການເຂົ້າອໍເດີເບິ່ງເນາະ ນຳກະມາເລົ່າເລີ່ມເທຣດນຳທຸກໆຄົນເນາະ. ຫຼຽນນີ້ຖືວ່າຕັ້ງແຕ່ເຂົ້າມາໃນກະດານເທຣດນີ້ ນຳກະຄືວ່າຫາກັບມາເທຣດເທື່ອນີ້ເປັນເທື່ອແລກເນາະ ຫຼືອາດຈະໄດ້ລອງຊິມມາດຳອໍເດີສອງອໍເດີນີ້ແຫຼະ ແຕ່ມັນຜວນເກີນໄປເນາະ ກະຮູ້ສຶກວ່າຕົວເອງໜ້າຈະບໍ່ຖະໜັດເນາະ. ແຕ່ວ່າຫຼາຍຄົນເນາະ ຄອມເມັນກັນມາເນາະ ແລ້ວກະທ້າທາຍ ເປັນສິ່ງທີ່ທ້າທາຍຫຼາຍເນາະ. ທຸກຄົນລອງນັ່ງເບິ່ງເນາະ ຄວາມຜັນຜວນຂອງມັນ ມາແວັບ ມາແວັບເນາະ ບຶດໜຶ່ງຂຽວ ບຶດໜຶ່ງຂຶ້ນຊື້ ບຶດໜຶ່ງລົງຂາຍຢູ່ ຮູ້ສຶກວ່າເປັນອີ່ຫຍັງທີ່ຕື່ນເຕັ້ນເນາະ. ແລ້ວກະຕາມທີ່ນຳນັ່ງເບິ່ງກໍ ການຈັບຕະຫຼາດຂອງມັນກໍ ອິນດິເຄເຕີກໍບໍ່ປານໃດປານໃດເນາະ. ກະສຳລັບ ATR ທີ່ຕັ້ງຄ່າຢູ່ທີ່ປະມານ 5 ເນາະ ຕາມກະຊິບໍລິຫານທຶນຢູ່ປະມານໃຫ້ໄດ້ສີ່ໄມ້ເນາະ ສີ່ໄມ້ຫ້າໄມ້ເນາະ ເຮັດຈັ່ງໃດກໍໄດ້ເນາະ. ແຕ່ວ່າເຂົ້າເທຣດມື້ນີ້ນີ້ກະກຽມໃຈເນາະ ພອດຂອງຕົວເອງໄວ້ແລ້ວເນາະ ແຕ່ກໍບໍ່ເປັນຫຍັງເນາະ ຖ້າວ່າມັນພອດແຕກກໍຖືວ່າ FC ກໍຈະໄດ້ເຫັນເນາະ ຖ້າມັນບໍ່ແຕກກໍດີໄປເນາະ. ກະຊິມຂາຍເບິ່ງເນາະ ທຳມະດານຳຈະເລີ່ມຕັ້ງແຕ່ 5 ຫຼຽນເນາະ ແຕ່ວ່າອັນນີ້ລືມປັບເງິນເນາະ ກະໄປກ່ອນເນາະ. ດຽວມາເບິ່ງກັນເນາະ. ຫາກະເຂົ້າອໍເດີດຽວເນາະ ຊິມຕະຫຼາດໄປໄມ້ໜຶ່ງເນາະ ກະເບິ່ງເນາະ ຄືມັນຊີ້ຂຶ້ນນຳກະເຂົ້າອໍເດີບາຍຫຍັງຕ່າງໆ ມັນຜວນໄວເນາະ. ອິນດິເຄເຕີກໍຍັງຈັບຊ້າຢູ່ເນາະ ຕາມທີ່ເບິ່ງເນາະ. ໂອເຄ ບິນໄປເນາະ ມັນຜວນແຮງນະເນາະ ຈົນເຮົາບໍ່ສາມາດມີຄວາມຮູ້ສຶກໃນຕະຫຼາດນີ້ໄດ້ເນາະ ວ່າຊັ້ນຊະເນາະ. ສັງເກດເນາະ ຄັນມັນຊີ້ລົງແບບນີ້ເນາະ ສັງເກດນະ ທຽນມັນຍັງຂຽວເນາະ ແຕ່ອິນດິເຄເຕີມັນຊີ້ລົງແບບນີ້ ເຮົາກໍຕາມເນາະ ເຮົາກໍຈະຕາມອິນດິເຄເຕີໂລດແຫຼະເນາະ. ໂອເຄ ຂາຍ ເຮົາກໍເບິ່ງໄປເລື້ອຍໆເນາະ ເບິ່ງວ່າຊິມີກຳໄລບໍ່ ຫຼືວ່າຊິລອສບໍ່ເນາະ ກໍເບິ່ງໆໄປເລື້ອຍໆເນາະ ທຸກຄົນເນາະ. ຊິບໍ່ລົງແລ້ວເນາະ ລົງບໍ່? ບໍ່ລົງເນາະ ກະບໍ່ເປັນຫຍັງເນາະທຸກຄົນເນາະ ລອງເບິ່ງ ລອງເຂົ້າເບິ່ງກັນ ຖ້າບໍ່ໄດ້ດຽວຈະປັບລົງມາອີກໜ້ອຍໜຶ່ງເນາະ ໂຕຕັ້ງຄ່າມັນເນາະ. ບໍ່ຄ່ອຍມັກເນາະ ໂດຍສ່ວນຕົວ ບອກຕາມຕົງເນາະ ບໍ່ຄ່ອຍມັກເທຣດຫຼຽນນີ້ເນາະ ແລ້ວກະບໍ່ຄິດຈະເທຣດເນາະ ແຕ່ວ່າອັນນີ້ກະເປັນຊາເລັນທີ່ວ່າທີມງານຂໍກັນເຂົ້າມາເນາະ. ເອົາ ຍາວໆໄປເບິ່ງ ມັນຜວນແຮງເນາະ ກະຕະຫຼາດມັນຈັບໄດ້ຢູ່ເນາະ ແຕ່ວ່າບາງເທື່ອມັນກະຫູດໄປຫູດມາຊ້ຳເນາະ. ເອົ້າ ພຸ້ນນະ ທຸກຄົນ ກີ້ຂຶ້ນຂຽວ ໄດ້ລົງມາແດງລະ. ໂອ້ ວິນລະຕິ ໄປຊິ ຊິລອດບໍ່ເນາະ ພອດເນາະ. ເອົາ ໂອ້ ດຽວເຮົາເບິ່ງອີກເນາະ. ມີຄວາມເປັນໄປໄດ້ສ່ຳໃດ? ເຂົ້າອໍເດີຂາຍເບິ່ງ ລົບໄປ 5 ຫຼຽນເນາະ ພາດສອງອໍເດີເນາະ. ອ້າວ ບາດນີ້ເປັນຈັ່ງໃດເນາະບາດນີ້? ລົງໄດ້ບໍ່ເນາະ? ແຕ່ວ່າແຮງອິນດິເຄເຕີກັບປະມວນຜົນນີ້ກໍຖືວ່າຊິດໆໄດ້ ເຫັນບໍ່? ຕອນເມື່ອກີ້ ຕອນວິເມື່ອກີ້ກໍມັນກໍຂຽວນ້ອຍໆໜຶ່ງເນາະ. ເສຍ 40 ຫຼຽນແລ້ວເນາະທຸກຄົນເນາະ ພອດເຫຼືອ 145 ເນາະ ເສຍໄປຢູ່ປະມານສັກ ດຽວເຮົາຊິປັບຄ່າໜ້ອຍໜຶ່ງເນາະ ຮູ້ສຶກວ່າມັນຍັງຕາມບໍ່ທັນເນາະ. ຮອບນີ້ມີໂອກາດເນາະ ມັນຈະສັງເກດເນາະ ເວລາປັບຄ່າອິນດິເຄເຕີ ມັນຈະປັບຄວາມຊັດເຈນຂອງອິນດິເຄເຕີ ແລ້ວກໍການສັ່ນໄຫວ ຫຼືວ່າແຮງຊື້ແຮງຂາຍໃນຕະຫຼາດໄດ້ດີກວ່າເດີມເນາະ. ເບິ່ງອໍເດີນີ້ເນາະ ຈະລອດຫຼືຈະລ່ວງ ແຕ່ວ່ານຳກໍມີຄວາມໝັ້ນໃຈຢູ່ເນາະ. ຖ້າວ່າຕາມຫຼັກທິດສະດີເນາະ ເວລາທີ່ວ່າຖ້າເຮົາບໍ່ໄດ້ໃສ່ອິນດິເຄເຕີ ກໍອາດຈະຂຶ້ນໄປຕ່ຳແນວຕ້ານອີ່ຫຍັງປະມານນີ້ເນາະ. ແຕ່ວ່າຕາມຫຼັກທິດສະດີນີ້ ນຳກໍມີຄວາມໝັ້ນໃຈວ່າຍັງໄງກໍມີໂອກາດຫູດລົງເນາະ ເຫັນບໍ່ເນາະ. ກະຈັ່ງຊີ້ແຫຼະເນາະທຸກຄົນເນາະ. ອັນນີ້ກໍຈະປະມານນີ້ນະທຸກຄົນເນາະ. EP 1 ກໍຈະປະມານນີ້. ດຽວ EP 2 ເບິ່ງເນາະ. ດຽວ EP 2 ເບິ່ງ ດຽວຈະເທຣດຕໍ່ເບິ່ງເນາະ. ເທຣດຈັກ 30 ນາທີເບິ່ງເນາະ.